ສາດເດີ ສາດເດີ. ມັດລະ 320,000. ແມ່ນ. ປູສາມຄົນກະດີ ສີ່ຄົນກະໄດ້. ສີ່ຄົນກະນອນໄດ້. ສາດບ້ານໃດເນາະນີ້ເນາະ? ບ້ານບົກຫ້ວຍຊາຍ. ໂອ້ ບ້ານບົກຫ້ວຍຊາຍ. ດີຢູ່ເອື້ອຍບົວ. ທັງສາດເນາະ ທັງນີ້ ທັງສາດ ທັງເຕົາ. ປາແດກ ງາມໆ. ປາແດກກະມີ. ປາແດກກະມີ ປາແດກໄຮ. ມັດເທົ່າໃດກ່ອນນີ້? ແມ່ນ. ມັດເທົ່າໃດນັ້ນ? ມັດລະ 320,000. ມີຫ້າຜືນ. ຫ້າຜືນ. ໃຫຍ່ສ່ຳໃດນີ້? ເປີດໄດ້. ເປີດໄດ້ ເປີດເບິ່ງດູເຮີ້ຍ ຈັກໄດ້ຈັກມັດ. ສາດຕ່ຳ. ຈະເອົາໄວ້ໃນໃສ ຈັ່ງວ່າປວກກັດ? ຈະໄວ້ໃນໃສ? ມັນໄປກິນເຫຼົ້າເບິດບໍ່? ໃຫ້ມັນໄປໄດ້ ໄປໄດ້ ໄປໄດ້. ໂອ້ ຂ້ອຍຊື້ໄວ້ອັນມັດໜຶ່ງ ແລ້ວຂ້ອຍກໍໄປແຂນໄວ້ ຄືແຂນກະສອບນະ. ວ້າຍ ບໍ່ໄດ້ແລ້ວເຈົ້າ. ທັງປວກທັງໜູຈ້າ. ເອີ ບໍ່ໄດ້ແລ້ວຈ້າ ຂະໜາດນັ້ນແຫຼະ. ໃສ່ຜືນເບິ່ງດູເຮີ້ຍ. ຈະແມ່ນຍັງວ່ານະ. ແມ່ນ ມັນໜາດີນີ້ ເນາະ ມັນໜາ ໜາຢູ່ເດ້. ໂອ້ ຜືນບໍ່ໄດ້ໃຫຍ່ນະ. ພໍດີແລ້ວຊ້ຳ. ພໍດີ ຈະໄປກິນຫຍັງ ເຈົ້າກະປູສອງແຜ່ນ ແລ້ວເຈົ້າກະ ບໍ່ໄດ້ ແລ້ວກໍຊິໄປປູສອງກັນນີ້ແຫຼະ. ສັງສີຄົງໄດ້. ສັງສີຄົງໄດ້ຫະ. ມັດລະ 320,000. 320,000 ຈ້າ. 320,000. ຖ້າເປັນເງິນບາດກໍເທົ່າໃດ? ມັດລະ 500. ຖືກຜືນລະ 100. ຖືກຜືນລະ 100. ຖືກຜືນລະ 100. ຢູ່ບ້ານຕຸ້ຍໆ ພັດມັດລະ 100 ຫັ້ນ ບ້ານນາຫວານະ ມັດລະ 100 ໄດ້ຈັກຜືນ ມາຫຼາຍຜືນຢູ່ເດ້. ຫ້າຜືນ ຖືກຜືນລະ 100. ໄປຊື້ມາແລ້ວເຮົາກໍມາເອົາຕໍ່. ເອົາບໍ່? ຕໍ່. ໂອ້ ບໍ່ໄດ້ຕຳເອງ. ບໍ່. ຮັກງາມຢູ່ເດີ ມັນໜາຢູ່. ມັນໜານີ້ນະ ຍັງວ່າຈະເອົາໃຫ້ເພິ່ນນະ ເພິ່ນງາມ ຊຸມເພິ່ນງາມ ເອົາໃຫ້ເພິ່ນ. ຮັກ ຄັນເອົານະ ເພິ່ນ ແລ້ວເພິ່ນກໍຊິ ໄດ້ ເພິ່ນກໍຊິຫຼຸດຢູ່ບໍ່ຈັກ. ເອົານີ້ນະ. ຊິແມ່ລາວມາແລ້ວ. ເຈົ້າກໍເອົາໃຫ້ມັດໜຶ່ງ. ເອົາສອງຄົນໄປ 600,000 ໄປ ສອງຄົນນະ 600,000. ຊ່ຳນີ້ໄດ້ຊ່ຳນີ້ແຫຼະ ແລ່ນຂຶ້ນແລ່ນລົງນີ້. ສອງຄົນ 600,000 ເນາະ ກໍພໍເອົາຢູ່. 10 ຜືນ 600,000 ກີບ. ແມ່ນ. ຄັນຊິເອົາ 1,000 ບາດ 11 ຜືນນະ 1,000 ບາດ 11 ໂລດ. ໄປແທງໃຫ້ເພິ່ນງາມໆ ເບິ່ງ ໄປຫາຜືນງາມໆ ແທງໃຫ້ກໍໄດ້ 11 ເອົາ 1,000 ໂລດ ເອົາ 11 ຜືນ. ເລືອກເບິ່ງ ເລືອກເບິ່ງ ຊື້ສາດກ່ອນໄວ້ປູ ເພາະວ່າໃນເຮືອນມັນເກົ່າໝົດແລ້ວ. ອັນຊຸມເຈົ້າຊິຕີກັນກໍແລ້ວແຕ່ເດີ ຊຸມເຈົ້າມານຳກັນ ຕົກລົງເອົາກັນເດີ. ຢາກໄດ້ຢູ່. ນີ້ ເອົາ 11 ຕໍ່ 11 ນີ້ ເອົາຫົກ ກູເອົາຫ້າ ເອົາ ອັນເດກໍໄປໃນຫັ້ນແຫຼະ. ມັດໜຶ່ງ 300,000 ມີຫ້າຜືນ. ໂອ້ຍ ເອົາໄປຍັງນ້ອຍແທ້ ນີ້ສອງຄົນ ເອົາ ນີ້ສອງຄົນ ເອົາ. ສາດ ງາມເນາະ ມັນໜາ. ອັນນີ້ໄດ໋. ນີ້ແຫຼະ 1,000 ນີ້ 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 ປົກກະຕິແລ້ວມັນກໍ 1,000 ນີ້ ໄດ້ 10 ໄດ້ 11. ຄືຊິ 1,000 ຂ້ອຍເອົາສອງຄົນ 600,000 ຂ້ອຍຈ່າຍເງິນກີບພຸ້ນແຫຼະ. ຂ້ອຍຊິໄປຈ່າຍ 1,000. ແມ່ນ. ກໍໄດ້. 1,000 ຂ້ອຍກໍຫຼົບແລ້ວເຮີ້ຍ ມັນ 600,000 ປາຍ. ອັນນີ້ກໍປາຍເດ້ ໂຕປາຍມັນນີ້. ໄປຈ້າວໃຫ້ພະມະຫິເສຍນັ້ນ. ເຈ້ ເພິ່ນວ່າໃຫ້ເອົາອັນປູໃສ່ກັບຜູ້ບ່າວນ້ອຍນີ້ ເອົາ. ອະດີດສາວ ອັນສາວຕະກຽງນ້ອຍເກົ່ານັ້ນ. ສາວຕະກຽງນ້ອຍບໍ່? ເອີ. ໃຫຍ່ກໍມີດອກທຸກມື້ນີ້ນະ. ມັດເທົ່າໃດນະ? ມັດລະອັນ 300,000. 300,000 ກີບອີນ້ອຍ. ກໍ 60. ເອົາເລີຍຊິ. ฉันเອົາແລ້ວ. ເອົາເລີຍ. ຜູ້ລະມັດນາງ ກະເດນີ້ ຊ້ຳນຳລາວນີ້ແຫຼະ. ຈ້າ ມື້ນີ້ຖອດກ້ວຍມາໃນຊຸດແມ່ຍິງລາວ ເກົ້າຜົມບ່ຽງແພ 18 ມົງກຸດພ້ອມ. ບໍ່ ບໍ່ ບໍ່ແມ່ນ. ບໍ່ ເວົ້ານາງຜູ້ຖອດ. ຈ້າ. ເງິນມັນພັນ 300,000 ກວ່າຜູ້ໃດເອີຍ. ເອີ ມັນກະ ບໍ່ມີເງິນກີບຈ້າ ນາງໄມ່ມີເງິນກີບນະຈ້າ. 11 ຜືນຕໍ່ພັນ. ໂອ້ຍ. 12 ພໍແທ້. 1,000 ມັນ 700,000 ພຸ້ນ. ບໍ່ໄດ້. 1,000 ລົງແລ້ວ. ຕອນນີ້ 660,000 ກວ່າ. 665. ປະມານ 65 ນີ້ແຫຼະ. ເອີ ຢູ່ບ່ອນນີ້ແລ້ວ. 1,000 ກໍສອງມັດ ສອງມັດກໍກັບ ສອງມັດກັບແຜ່ນໜຶ່ງນີ້ ໃຫ້ແຜ່ນງາມໆ ນີ້. ຄືບໍ່ໃຫ້ 12? ເອົາມັດດຽວແຫຼະ. ເອົາ 1,000 ໃຫ້ 12 ມັດ ໂອ້ຍ 12 ຜືນຊະ. ເນາະ. ແລ່ນຂຶ້ນເທິງບໍ່? ມັດໜຶ່ງເນາະ. ແລ່ນຂຶ້ນເທິງມັນວ່າ. ອັນໃດແລ່ນຂຶ້ນເທິງ? ບໍ່ໄດ້ຫຼຸບເດີ. 1,000 ນະ ຕໍ່ອັນ 12 ນະ ແລ່ນຂຶ້ນເທິງ. ກະໄດ້ຈະວ່າມັນບໍ່ໄດ້ຫຼຸບ ມັນກະແລ່ນຂຶ້ນເທິງ. ເຮົາຊື້ສາດເພິ່ນ ຄັນເຮົາສາດເຮົາເອງ ເຮົາເອົາໂລດ. ກະ ມັດໜຶ່ງກໍແຖມໜຶ່ງນະເຮີ້ຍ. ເດ້ນີ້ ກໍແຖມໜຶ່ງ ກໍຖືກ ສອງມັດກໍແຖມໜຶ່ງ ແຕ່ຊິເອົາ ແມ່ນຕົວະ. ໂອ້ຍ ຍອມ ຍອມ ແຖມຄືນໜ້ອຍກໍໄດ້. ແມ່ນຕົວະ ບໍ່ໄດ້ເຮີ້ຍ ແຖມກໍຕ້ອງແຖມສອງແລ້ວເນາະ. ແຖມໄດ້ແຕ່ໜຶ່ງຈ້າ ຄົນງາມ. ຈະບໍ່ເອົາໄປປູອີກນີ້ບໍ່? ເອົາ ກໍຊິເອົາຄົນລະມັດ ນີ້ເດ້ ລາວກໍຊິເອົາ ຄົນລະມັດ 1000 ກໍເປັນສາມມັດແຫຼະ. ສາມມັດ ກໍສາມເລີຍເດ້ ຂ້ອຍກໍຜູ້ລະມັດເລີຍຫັ້ນ. ຜູ້ລະມັດແຫຼະ ເຈົ້າກໍເອົາມັດ ໄອ້ບວບມັນກໍເອົາມາໜຶ່ງບໍ່? ບໍ່ ສັນກັບອີໂອຊັ້ນ. ສັນກັບນາງ ໂອ້ຍ ໂອ້ຍ ສາມມັດກໍຍັງບໍ່ແຖມຢູ່ເນາະເຮີ້ຍ. ຍອມເດີສາວເອີຍ. ສາມມັດກໍແຖມຄົນລະມັດ. ຄືເຮົາໄປຊື້ບັກກ້ວຍນີ້ແຫຼະ ຄືເຮົາໄປຊື້ບັກກ້ວຍໄດ້ເທື່ອລະໜ້ອຍ. ແຖມ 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 ອັນນີ້ບັກກ້ວຍຕ້ອງໃຊ້ບັກ ໃຊ້ຂອງຂ້ອຍເຂົ້າມາໄດ້ເຮີ້ຍ. ສາມມັດ ຂ້ອຍຢູ່ໃນຕຽງ. ເບິ່ງກວ່າ ເຮົາຫຼຸດໃຫ້ແລ້ວ ຕະກີ້ນະຫົກອັນ ຕະກີ້ນະ 325,000 ເຮົາໃຫ້ 300,000 ມັດລະ 300,000 300,000. 300,000 ຈ້າ ກໍ 600,000 ກໍ ຫ້າໜຶ່ງຫ້າ ຫ້າສອງສິບ ຫ້າສາມສິບ ຫ້າຫ້າສີ່ຊາວ ຫ້າສາມຫົກ ສາມສິບ 60,000 ເພິ່ນລະ 60,000. ຈ້າ ປົກກະຕິ 65 ເພິ່ນລະ 100. ບໍ່ແຖມນະ ບໍ່ຊື້ນຳດອກ. ໂອ້ຍ ຢ່າເວົ້າຂີ້ຮ້າຍ ຫຼາຍ. ຄັນຈະແຖມສອງອັນກໍຊິເອົານະ. ຍອມ ຍອມ. ນີ້ແຫຼະ. ອັນນີ້ກົນລະຍຸດໃນການຕໍ່ ການໃນກົນລະຍຸດໃນການຊື້. ຄົນງາມເຂົາຊິໄປຕໍ່ກັນ. ອ້າ ຄົນງາມກໍບໍ່ໄດ້ເຮັດເງິນເອງໄດ້ເນາະ. ໄປເຮັດຊາດບໍ່ໄດ້ ໄດ້ແຕ່ນອນ ນອນກັນ. ໄດ້ແຕ່ນອນກັນ ເຫັນບໍ່? ຈຳໄດ້ເດ້. ຍິນບໍ່? ຊາດນະນອນກັນກໍໄດ້. ບໍ່ ຕົກລົງອັນ ຄັນເຈົ້າອັນໂລດໃຫ້ ເຈົ້າແຖມໃຫ້ສອງຄືນນະ. ຄັນຊັ້ນລະຈະແຖມລູກຊາຍເຈົ້າມາບໍ່? ລູກຊາຍກໍໄດ້ຢູ່ເຮືອນສອງ. ຄັນແຖມບໍ່ໄດ້ລະກໍບໍ່ເອົາ ເອົາສອງມັດນັ້ນແຫຼະ. ລູກຊາຍຢູ່ເຮືອນສອງໄປ. ໄດ້. ສອງກັບສອງ. ເອົາ ເຮັດໄດ້ຊິມີເງິນກີບຈ່າຍລາວບັດນີ້. ບໍ່ມີເງິນກີບແລ້ວເຮີ້ຍ ບໍ່ມີເງິນກີບແລ້ວ. ໄປເບິ່ງເງິນກ່ອນ. ເຮັດທຸກມື້ກໍເຮັດ ເພື່ອບັກໃຫຍ່ບໍ່ເອົາບໍ່ ບັກໃຫຍ່ບໍ່ເອົາ ເອົາແຕ່ບັກນ້ອຍ. ນາງເກີບເອົາສາກ່ອນ ບໍ່ມີສາດ ນາງວ່າ. ໄປເບິ່ງໝໍລຳກໍໄດ້ ນາງເກີບເອົາ. ກຳລັງຫ້າງນັ້ນແຫຼະຄ່ະ ສີກເອົາ. ມາທອດຈ້າ ທອດຈ້າ ກອບຄັກປານຫຍັງ ມື້ນີ້ເພິ່ນເອົາລົງແລ້ວ. ກອບແລ້ວກໍຫວານພ້ອມ. ຄືເຊື່ອມນິດໆກໍພໍເລີຍ. ລົດນ້ຳຕານລົງ. ເທອອກກ້ອນນ້ຳມັນໃນຊາມນະກະ. ເທເຕີມໃສ່ຫັ້ນ. ເທກອງເລີຍ ກອງ ກອງ. ສັ່ງຈອງເຂົ້າມາເດີຈ້າ ສັ່ງຈອງເຂົ້າມາເດີຄ່ະ ມື້ສຸດທ້າຍແລ້ວເດີ ມື້ສຸດທ້າຍແລ້ວເດີນີ້ເດີ ໝົດແລ້ວນີ້ກໍບໍ່ມີອີກແລ້ວເດີຈ້າ. ອ້າວ ພັດແບກມາອີກແລ້ວ. ຍັງຢູ່ຈ້າ ຍັງຢູ່ຈ້າ. ຈັບຈອງໄດ້ນະເດີຄຸນພີ່. ຍັງຢູ່ຈ້າ ຍັງຢູ່ຈ້າ ໃກ້ຈະໝົດແລ້ວຈ້າເນາະ. ເອົາໃຫ້ໝົດ ເອົາໃຫ້ໝົດ ວັນນີ້ເອົາໃຫ້ໝົດ. ໝົດນີ້ແຫຼະ ກໍຈັ່ງຊິໄດ້ໄປຫາແຍ່ຕ່ອຍ ໃສ່ຊຸດບິກິນີໄປແຍ່ໄຂ່ມົດແດງໃຫ້ພີ່ນ້ອງເບິ່ງຄ່ະ ເນາະ. ຄັນຜູ້ໃດຢາກເຫັນໃສ່ຊຸດບິກິນີໄປແຍ່ໄຂ່ມົດແດງກໍຟ້າວສັ່ງຈອງອັນອຸດໜູນກ້ວຍເຂົ້າມາເດີຄ່ະ. ແດດກະອີນ້ອຍເຮີ້ຍ 10 ກວ່ານາທີກໍຊິບໍ່ໄດ້ບໍ່ ໄຂ່ມົດແດງກໍຊິໄດ້ແລ່ນຫາ. ໃຊ່ 10 ກວ່ານາທີ ຢູ່ແຕ່ຄຸກເພື່ອກູຊິກັບມານີ້ໂລດຈັກຊົ່ວໂມງຄ່ະ. ເອົາ ເຮົາກໍຖືໄປໄວ້ນຳຊຸດນັ້ນ ບໍ່ແມ່ນວ່າຊິໃສ່ຍ່າງໄປແຕ່ພີ້ເຮີ້ຍ. ໃສ່ຍ່າງເລາະກັນແລ້ວ. ມັນກໍຮ້ອນ ແຕ່ວ່າ ນ້ຳອ້ອຍເຢັນໆ ນະຄະ ດຽວເອົາຈອງມາເຕີມ. ຢາກລອຍນ້ຳກໍບໍ່ໄດ້ລອຍໄປຊື່ໆ. ອັນເພື່ອນສາວກໍໂທມາ ອັນນັ້ນໃຫ້ໄປຫຼິ້ນນຳຢູ່ ກໍຄືຊິບໍ່ທັນໄດ້ໄປເນາະມື້ນີ້ ຫຼືວ່າແນວໃດ. ຈັກຟັງເບິ່ງກ່ອນ ດຽວກໍ ມື້ນັ້ນສາກ່ອນ. ໄປລອບບ່າຍໆພຸ້ນແຫຼະ. ເພາະວ່າສາວວັນວ່າໃຫ້ໄປກິນປີ້ງຍ່າງ ດຽວຊິເບິດ ເນາະ ຊິໃຫ້ສະຫຼະສິດແຫຼະ ສາວວັນວ່າ. ມັນດົນແຫຼະ. ບໍ່ ສັນຈະບໍ່ສະຫຼະໄດ້ ສັນຊິໄປຢູ່. ສັນບໍ່ສະຫຼະໄດ້ ເລື່ອງກິນນີ້ວ່າສັນບໍ່ສະຫຼະນະ. ເລື່ອງກິນນີ້ສັນ ໂອ້ຍ ສັນໄມ່ຍອມສະຫຼະນະ. ຊື້ສາດພີ່ນ້ອງເອີຍ ຊື້ສາດໄວ້ປູມື້ງານນີ້ແຫຼະ ເພາະວ່າສາດມັນເກົ່າມາແລ້ວ. ແຂກຄົນມາແລ້ວບໍ່ມີສາດໃຫ້ເຂົາເຈົ້ານັ່ງເດ້ ມັນເບິດເດ້ ມັນຂາດເບິດ. ອັນຂອງ ອັນນີ້ຂອງເຈສຊີເອົາຫ້າຜືນ ລີໂອເພິ່ນກໍຊິຊື້ລົງບ້ານຫ້າຜືນ. ເຮົານະບໍ່ຄ່ອຍມັກສາດແບບນີ້ ເວລານັ່ງມັນເຈັບ. ອ້າວ ສາດແບບນີ້ໄດ້ ເຂົາວ່າສາດແນວນີ້ແຕ່ມັນນຸ້ມ ມັນບໍ່ແຂງ. ປູນອນກໍມ່ວນກວ່າ ມັນອຸ່ນ ເປັນເຕີຍເນາະ ສາດເຕີຍ ມັນອຸ່ນພ້ອມ ສາດ ອັນນີ້ຜືເນາະ ເຄີຍນັ່ງເບິ່ງ ອັນນີ້ຜື ສາດຜື ສາດເຕີຍ. ຜືນລະບໍ່ຮອດ 100 ບາດ ພີ່ນ້ອງເອີຍ ຜືນ 60,000 ກີບ 60,000 ກີບ ກະປະມານ 80-90 ບາດ. ຕົກຜືນລະເທົ່າໃດເກາະ? ປະມານ 90 ມັ້ງ. ເຂົາເອົາຢູ່ຊັ້ນນະ. ເຂົາເອົາຢູ່. ຫາກລາວບໍ່ລົດໃຫ້ ລາວບໍ່ແຖມໃຫ້ ລາວກໍງອກລາວ ຊື້ນີ້ແລ້ວເນາະ. ລາວບໍ່ແຖມໃຫ້ກໍງອກ. ຫໍຂອດໃສ່ນະ ຊື້ເຄື່ອງມາຕຽມນີ້ ຈັກຕົງຈັກເຕົາ ຈັກອີຫຍັງອີຫຍາ. ໂອ້ຍ ມັນຫຼາຍ ຖ້ວຍບ່ວງຄວງຈອງ. ອັນລະເລັກລະນ້ອຍນັ້ນລະ. ໂອ້ຍ ຊື້ເຄື່ອງໄວ້ນະ ກັບ ໄດ້ມື້ ທັງຖ້ວຍທັງຫຍັງນີ້ກໍຢູ່ພໍມື້ແລ້ວ. ມານີ້ນ້ຳປູນ້ຳປາ ເປັງນົງເປັງນົວ ບາດນີ້ເຄື່ອງປຸງຍັງບໍ່ທັນມີ. ເຄື່ອງປຸງນີ້ຄືໄປເຊັນເຂົາແລ້ວ ງານຈັ່ງຊິໄປຈ່າຍ. ອັນນ້ອຍນະ ໃນແກັສນະ ຖ້ວຍບໍ່ໄດ້ນະ ກໍຊື້ແຕ່ກິນ ຊື້ເປັນມັດເປັນມັດໄວ້ຫັ້ນເດ. ຊ່ວງອັນຈັດງານໃຫ້ສຸກມັນກໍຊື້ຕັ້ງຫຼາຍມັດ. ຄັນຈະເປັນງານໜ້ອຍໄດ້ຊື້ເຄື່ອງເພີ່ມອີກຕະຫຼອດ. ຄູ່ມື້ນີ້ມັນບໍ່ຢາກໄປຫາຢືມໝູ່ຢືມຫຍັງລະ ຢືມ ຄ້າຍໆແນ່ ຢືມໝໍ້ຢືມຫຍັງເລັກນ້ອຍ ໄປສົ່ງງ່າຍ ຊື້ ຢືມໝໍ້ໃຫຍ່. ບໍ່ ຖ້ວຍບ່ວງນະມັນພໍແລ້ວນະ ມີແຕ່ຊື້ເປັນພວກຊາມພວກອັນນີ້ ເພາະວ່າຖ້ວຍບ່ວງນະ ເຮົາຊື້ໂຮມໄວ້ເທື່ອລະໜ້ອຍເດ້. ແມ່ໃຫຍ່ນະຊື້ ກະຫຼາຍ ເອົາຈອກມາແດ່ເຮີ້ຍ ຈອກຈະມາດ້ວຍ ມາເຕີມມາ. ວັນນີ້ນະກະທອດກ້ວຍ ທອດກ້ວຍ ທອດກ້ວຍ ທອດກ້ວຍ. ຍັງວ່າງເດີຈ້າ ທັງວ່າງເດີຄ່ະ. ເພິ່ນຢາກໄປແຈກອັນນັກຮຽນ ແຕ່ວ່າມັນຍັງໄມ່ພໍ ປະມານ 300 ບາດນີ້ແຫຼະຈ້າພີ່ນ້ອງ. ຄັນໄດ້ຄົບ 300 ບາດນີ້ ເພິ່ນວ່າຊິໄປແຈກນັກຮຽນບ້ານໂນນນີ້ພຸ້ນແຫຼະ ໂຮງຮຽນໂນນນີ້ພຸ້ນແຫຼະພີ່ນ້ອງ ໂຮງຮຽນຢູ່ປ່າພຸ້ນລະ. ໃນປ່ານີ້ຂະໜາດນະພີ່ນ້ອງເອີຍ ໂຮງຮຽນນັ້ນ. ຢາກໃຫ້ເພິ່ນໄດ້ຮັບໂອກາດແຈກมั่ງນະ. ຈ້າ ແລ້ວໃຈດີກະອຸດໜູນນາງເຂົ້າມາແດ່ເດີຄ່ະ ຂອບຄຸນຫຼາຍ ໆ. ໃນໂຮງຮຽນຢູ່ໃນປ່າ. ແລ້ວກະໝົດຊຸດນີ້ແລ້ວກະຊິພັກສາກ່ອນ. ນາງອາດຊິມາເຮັດເຂົ້າຕົງເຂົ້າແຕນ ເພາະວ່າມີພີ່ເພິ່ງບອກວ່າ ຖ້າທຳແລ້ວບອກ. ຢາກຈະທຳຢູ່. ທຳເປັນໄໝ? ທຳເປັນຈ້ະ. ເອົານ້ຳອະໄລ ນ້ຳຕານ ນ້ຳອ້ອຍເຫລອ ມາອັນນັ້ນລະ ເຂົາເຈົ້າວ່າ ຈຽວນ້ຳອ້ອຍເຫລອ? ນ້ຳອ້ອຍກໍໄດ້ ນ້ຳຕານປີບກໍໄດ້. ແມ່ນບໍ່? ນ້ຳຕານປີບກໍໄດ້. ນ້ຳຕານມະພ້າວ ເຂົາເອີ້ນນ້ຳຕານມະພ້າວນັ້ນ. ກໍເຮັດກັນເລີຍ ແຕ່ວ່າ ແຕ່ວ່າມື້ນີ້ນະ ເຮົາຈະເຮັດມັນຊິຂຸ້ນໆ ມື້ນີ້ນະຮ້ອນແຮງ ດຽວຄ່ຳໆ ຂ້ອຍກະຊິ ມື້ນີ້ນະຊິຈ້າງວານໄອ້ພອນໄປແກ່ງົວໃຫ້ເດ້ພີ່ນ້ອງເອີຍ ບ້ານອາຕີ້ ແລ້ວກະຊິໄປຈ່າຍເງິນລາວເລີຍ ແລ້ວກະເອົາມາອັນນີ້ໄວ້. ຈັ່ງເຮັດກິນຊະກ່ອນ ເຮັດກິນແລ້ວຈັ່ງ ລອງເຮັດລອງ ແລ້ວກະຊິໄປຫາຕັດໄມ້ສາວແຍ່ໄຂ່ມົດແດງໄວ້ກ່ອນ ລຳນ້ອຍໆ ເນາະ. ໃຫ້ມັນຕາກແດດ. ນີ້ຂ້ອຍວ່າຕົ້ນນີ້ມັນບໍ່ໃຫຍ່ປານໃດນີ້ ຕົ້ນນີ້. ໄມ້ເຮົາມັນດອກເບິດແລ້ວ ຕ້ອງຕັດເອົາໃໝ່. ແມ່ນ. ເຮັດເປັນ. ນີ້ໄຂ່ມົດແດງ ໄມ້ບ່ວງຄ້ອງ ຫາຄ້ອງກະປ້ອມ. ກະປ້ອມນະ ກະປ້ອມນະ ປີນີ້ນະໂຕໃຫຍ່ໆເດ້. ຂ້ອຍຈະໄປຫາຄ້ອງມາກ້ອຍຢູ່ດຽວນີ້ນະ ທຳເມນູກ້ອຍກະປ້ອມ. ແມ່ນ ມື້ໜ້າພໍ່ໃຫຍ່ຄັນກ້ອຍໃຫ້ແຊບຢູ່ເດ້. ນີ້ແຖວອັນໝ່ອງເຂົາຕັດພື້ນ ຕັດຕົ້ນໄມ້ນີ້ຕິ. ໃບຜັກติ้ວ ກ້ອຍໃສ່ ໃສ່ໃບຜັກติ้ວກໍແຊບ. ແຖວປ່າຫາເຫັດນະ. ແມ່ນ ເປັນຕາໄດ້ຢູ່ແຖວນາໄອ້ແຂກນີ້ນະ ກະປ້ອມ. ຕັດໄມ້ນະ ມັນຕ້ອງງອຍຄໍແດງ ກໍມາຄໍແມ່ນຢູ່. ຄິດຢາກນະ ກັນຊ່ວງນີ້ກະອາຫານຕາມລະດູການ ກະຊິໄຂ່ມົດແດງແຫຼະພີ່ນ້ອງ ເລີ່ມໄຂ່ມົດແດງກະກັບກະປ້ອມຄ່ະ ຈັກໜ້ອຍກະແມງຈັກກະຈັ່ນ ແມງອີ່ ແມງແຄງ ຊ່ວງນີ້ກະ ມື້ໜ້າພໍ່ໃຫຍ່ຄັນໄດ້ແມງແຄງມາຕຳແຈ່ວແຊບໆ. ແມງແຄງຂາໂຕນນະ ມັນກິ່ນມັນແຮງເດ້ ຂ້ອຍລະມັກກິ່ນມັນ. ອາຫານບ້ານໆເຮົານະ ນານໆກິນທີໜຶ່ງນະແຊບ. ມື້ນີ້ກໍຢູ່ທີ່ບ້ານເຈ້ຈຽບອີກວັນນະຄະ. ອຳມາລາກໍແຊັດມາວ່າໃຫ້ໄປຫຼິ້ນດ້ວຍໜ່ອຍ ກິນປີ້ງຍ່າງໂນ່ນນີ້ນັ້ນ ກໍຄືຈັ່ງວ່າ ຈັກຊິໄດ້ໄປບໍ່ ຄືຈັ່ງໃດ. ຖ້າຟັງເບິ່ງ ຄັນໄດ້ໄປກໍເຫັນ ຄັນບໍ່ໄດ້ໄປກໍບໍ່ເຫັນຄ່ະ ຫຼືໄປກໍອາດຈະບໍ່ໄດ້ຖ່າຍກໍໄດ້. ເພິ່ນກໍແຮ່ງກະວ່າຂີ້ຄຸຍອີກແລ້ວນີ້ນະ ຂີ້ຄຸຍແທ້ອີກແລ້ວ. ໂອ້ຍ ບໍ່ໄດ້ຂີ້ຄຸຍ. ໃຜວ່ານະ? ລົງມາແຖວນີ້ຄືຂີ້ຄຸຍແທ້ ເພິ່ນວ່າ. ຈັກຊິວ່າແລ້ວ ບໍ່ໄດ້ຂີ້ຄຸຍດອກຈ້າ ເພາະວ່າມັນ ຜູ້ຈອບຊ້ອມນະກະມີຢູ່ນະຄະ ຜູ້ຈອບຊ້ອມກະມີຢູ່ຈ້າ. ກໍເລີຍວ່າໂນ່ນນີ້ນັ້ນ ຈອບກໍຈອບໃຫ້ມັນຮູ້ແດ່ເດີ ໄປ ຈ້າ. ສ່ຳນີ້ແຫຼະຄ່ະ ຈັ່ງໃດກະຢ່າລືມເດີຄ່ະ ອຸດໜູນນາງກະມາເດີຄ່ະ ຢາກຂາຍຈ້າ ຢາກຂາຍ ອໍເດີຍັງມີຢູ່ເດີຄ່ະ. ອໍເດີຍັງຄ່ະ. ຈັກຊິໄດ້ໄປຫາແຍ່ໄຂ່ມົດແດງນະຄະ ບາດນີ້ ໄປຕາມຄລິບໜ້າ ຂອບຄຸນ ຂອບຄຸນພີ່ນ້ອງ ເຂົ້າມາເບິ່ງ ເຂົ້າມາຊົມຈ້າ ສະຫວັດດີເດີ ເປັນກຳລັງໃຈໃຫ້ແມ່ຍິງລາວແດ່ເດີຄ່ະ ເກົ້າຜົມເບື້ອງແພ ໃສ່ມົງກຸດທີ 18 ຄ່ະ. ມື້ນີ້ມາໃນອັນ ຍິງລາວ ຮຽບຮ້ອຍ ຮຽບຮ້ອຍ ກັບເຂົ້າ ຮຽບຮ້ອຍແລ້ວບັດນີ້ນະ ຮຽບຮ້ອຍແລ້ວ ຈ້າ ມາເປັນຮ້ອຍກະລຽບ ໂອ້ຍ.